ວ່າການບູລະນະສິມຂອງເຮົາ ດ້ວຍກຳລັງໃຈສັດທາບາລີ ຫຼືວ່າເປັນພາສາທຳ ເປັນອັກສອນທຳ ເພື່ອຈະໄດ້ແຈກຢາຍໃຫ້ແກ່ພໍ່ແມ່ຄູບາອາຈານ ໄອ້ຕົວໄອ້ເນນ ໂດຍສະເພາະກະແມ່ນຂອງແຂວງບໍລິຄຳໄຊ ຈິດໃຈສັດທາເນາະ ກະໄປຮ່ວມເປັນເຈົ້າພາບເຈົ້າສັດທານຳກັນໄດ້ເດີ. ກະມື້ວານນີ້ກະແມ່ນຖືວ່າຫຼາຍທ່ານຫຼາຍຄອບຄົວ ຢູ່ດີມີແຮງ ອະນຸໂມທະນາເປັນບຸນເປັນກຸສົນເດີ ສາທຸ ອາຍຸ ວັນໂນ ສຸຂັງ ພາສາບາລີເນາະ ອຸປະໂມທະນາທານເປັນປັດໄຈ 250,000 ກີບ ຈຳນວນ 10 ຫົວເນາະ ສາທຸ ບຸນພະລະຄັບ ເປັນບຸນເປັນກຸສົນເດີ ດີອົກດີໃຈ. ເປັນກຸສົນອະນຸໂມທະນາເດີ ເຈົ້າພາບເຈົ້າສັດທາ ທີ່ໄດ້ຕັ້ງຈິດຕັ້ງໃຈເຈດຕະນາເຂົ້າມາໃນໃບບຸນພະສາສະໜາ ກໍໄດ້ຮ່ວມ ທີ່ໄດ້ຮ່ວມໃສ່ບາດແລ້ວ ຊົງໃນຍັງບໍ່ທັນໄດ້ເສັດສິ້ນພິທີ ກໍຂໍເຊີນ ຈາກບ້ານຫົງໄຊ ຂອງພໍ່ແມ່ອອກສົມຜັດໄທ ຈາກບ້ານຫົງໄຊ ອຸປະໂມທະນາທານເປັນປັດໄຈ 100,000 ກີບ ສາທຸ ເປັນສະພານບຸນເນາະ ໄດ້ຝາກຊື່ສຽງໄວ້ກັບພະພຸດທະສາສະໜາ ເພື່ອເປັນ ແລ້ວກໍສາທຸທ່ານ ທີ່ໄດ້ຕັ້ງຈິດຕັ້ງໃຈເຈດຕະນາ ໄດ້ມາຮ່ວມບຳເພັງບຸນກຸສົນເປັນມື້ທີສອງ ຝາກຄຸນງາມຄວາມດີ ໃນພະບອນພະພຸດທະສາສະໜາ ເສີມບຸນເສີມບາລະມີ ໄປດີເຮົາຊິເປັນແນວໃດ ກະ ໜຶ່ງ ສອງ ສາມ ເນາະ ກະຖືວ່າດີອົກດີໃຈ ແລ້ວກະຫຼັງຈາກພວກເຮົາໄດ້ໃສ່ບາດ ຖືວ່າມື້ນີ້ກະແມ່ນທາງພະເຖລານຸເຖລະ ພໍ່ແມ່ຄູບາອາຈານ ໄດ້ນັ້ນ ກະເຊີນຈະເລີນພອນເນາະ ຫ້າງຫາກະກຽມໂຮມນຸ່ງເຂົ້າໂຮມເຈງເຂົ້າ